ໄດ້ຫຍັງແດ່ ມາທຳງານໃນປະເທດໄທ ໄດ້ອີ່ຫຍັງແດ່? ກະໄດ້ ໜຶ່ງ ເຂົາວ່າໄດ້ເງິນກະໄດ້ຢູ່ ແລ້ວກະໄດ້ຄວາມຮູ້ຫັ້ນແຫຼະ. ເພາະວ່າຄືບ່າວຍອດຢູ່ນະ ກະຈະມີງານແບບຢູ່ໃນສວນ ຢູ່ໃນບ້ານສວນເລີຍເນາະ. ຍ່າງໄກກະຈະໄດ້ຄວາມຮູ້ແຫຼະ. ຖາມວ່າໄດ້ຫຍັງແດ່ ຄືບ່າວຍອດຍັງບໍ່ໄດ້ເຮັດອະ ຄັນວ່າໄດ້ເງິນກະໄດ້ຢູ່ເນາະ. ແລ້ວກະຈະໄດ້ປົດໜີ້ ຄັນເວົ້າແລ້ວກະໄດ້. ໄດ້ໃຊ້ໜີ້ ວ່າງ່າຍຊະ. ແມ່ນ ໄດ້ໃຊ້ໜີ້ ໄດ້ໃຊ້ໜີ້. ອໍ 50,000 ນະ ບ່າວຍອດໃຊ້ໜີ້ 50,000. ໃຊ້ໜີ້ 50,000 ຈົບຮຽບຮ້ອຍ. ແມ່ນ ຄືບ່າວຍອດຈະເລົ່າຄວາມເສົ້າອີກນະນີ້. ເລົ່າມາ ເລົ່າມາ. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ທຸກຄົນ. ມື້ນີ້ກໍມານັ່ງກັບນ້ອງຊາຍອີກຄືເກົ່າທຸກຄົນ ເປັນຄລິບທີສອງໃນຄ່ຳຄືນນີ້ນະ. ໄອ້ຄິງ ຄລິບນີ້ ຄລິບທີສອງອີກ. ເອົາອີກແລ້ວ ເອົາອີກແລ້ວ. ໂອ້ ກໍຍັງມີແນວຂ້ອງໃຈມາຖາມເຈົ້າ. ຂ້ອງໃຈອີກແລ້ວ ເພາະວ່າບ່າວຕົ້ນກັບບ່າວຍອດນີ້ຢູ່ຄົນລະຈັງຫວັດທຸກຄົນ ເຊິ່ງບ່າວຕົ້ນຢູ່ສະຫວັນນະເຂດ ບ່າວຍອດນີ້ເປັນຄົນແຂວງຄຳມ່ວນ ເຊິ່ງບ້ານໃກ້ກັນກັບບ້ານແຟນບ່າວຕົ້ນ. ບ່າວຕົ້ນກໍເລີຍແບບວ່າຢາກສ້າງມິດ ຢາກສ້າງເພື່ອນ ຢາກສ້າງສະຫາຍ ເພາະວ່າໃນອະນາຄົດຂ້າງໜ້າ ບ່າວຕົ້ນກໍຊິໄປຢູ່ບ້ານແຟນບ່າວຕົ້ນ ກໍຢາກມີໝູ່ ຢາກມີເພື່ອນ ຢາກມີຄົນຮູ້ຈັກເນາະທຸກຄົນ. ເຮົາກໍເລີຍແບບຕິດຕໍ່ກັນມາຈົນຮອດເທົ່າທຸກວັນນີ້ເນາະ ກໍເລີຍຍັງບໍ່ໄດ້ຖາມແບບເລື່ອງລາວລະອຽດເລິກໜາບາງສ່ຳໃດເນາະ ຍັງບໍ່ໄດ້ຖາມເລື່ອງສ່ວນຕົວ. ມື້ນີ້ກໍບ່າວຕົ້ນກໍຂໍອະນຸຍາດຖາມເລື່ອງສ່ວນຕົວເນາະ. ເລື່ອງສ່ວນຕົວບ່າວຍອດນີ້. ແມ່ນ ຄືວ່າບ່າວຕົ້ນຢາກຮູ້ວ່າບ່າວຍອດນີ້ມາ ເຮົາຮູ້ຈັກກັນ ກໍຮູ້ຈັກຢູ່ໃນປະເທດໄທເນາະ. ແມ່ນໆ. ຈາກປະເທດໄທ. ແມ່ນ ໆ. ບ່າວຍອດມາຢູ່ປະເທດໄທຈັກປີແລ້ວ? 7 ປີ 8 ປີນີ້. 7 ປີ 8 ປີ. ໂອ້ ມາເລີ່ມແລກເຮັດງານອີ່ຫຍັງ? ເຮັດງານຮ້ານອາຫານ. ອາຫານຢູ່ໃສ? ຢູ່ບາງໃຫຍ່. ຢູ່ບາງໃຫຍ່. ເອີ. ຮ້ານອາຫານແບບໃດ? ຮ້ານອາຫານມີຫຼາຍຮ້ານອາຫານໃດ໋. ຮ້ານອາຫານໄອ້ ອອກຊື່ໄດ້ບໍ່ນີ້? ອອກຊື່ໄດ້. ໄດ້. ຮ້ານອາຫານຫຍັງ? ຊື່ອາຫານ ອາຫານແບບໃດ? ອາຫານຍີ່ປຸ່ນ ອາຫານຈີນ ອາຫານໄທ? ອາຫານລວມເລີຍ ອາຫານອີສານ ອາຫານໃຕ້ ພາກກາງ. ໂອ້. ຮ້ານຕຳແຫຼ ຮ້ານຕຳແຫຼ ພິມເຂົ້າໄປເລີຍ ເຈີ. ຮ້ານຕຳແຫຼຢູ່ບາງໃຫຍ່ ຂອງພີ່ເອ ສຸກະໄຊ. ໂອ້. ເຈົ້າເຮັດຢູ່ຫັ້ນ? ແມ່ນ. ເງິນເດືອນເທົ່າໃດຕອນນັ້ນນະ? ຕອນເງິນເດືອນ 7,000. 7,000 ຖືວ່າໄດ້ຫຼາຍເດ້ ຫຼາຍເນາະ 7 ປີທີ່ແລ້ວເນາະ. 7,500 ປະມານ 7,500. ຫຼາຍບໍ່? ຫຼາຍປີທີ່ແລ້ວ 7 ປີທີ່ແລ້ວ ຫຼາຍ. ກໍທຳມະດາ ກໍທຳມະດາ ກະໄດ້ພໍເຮັດປະມານ 2 ເດືອນ ກໍໄດ້ 8,000 ໄດ້ 8,000. ສະແດງວ່າເງິນເດືອນຕອນນັ້ນນະ ຄືວ່າວັນລະ 200 ບາດ. ແມ່ນ. ວັນລະ 200 ບາດໄດ້. ຖ້າຫາກເປັນວັນກະຈະບໍ່ແມ່ນເດ້ ເພາະວ່າບໍ່ຢາກໄດ້ເປັນເດືອນ. ຄັນຕອນນັ້ນຄືວ່າຄ່າແຮງຄືວັນລະ 200 ບາດຢູ່ ຄ່າແຮງຫັ້ນນະ 200 250 270 ປະມານນີ້ເນາະ. ມາຢູ່ຫັ້ນໄດ້ຈັກເດືອນ ຈັກປີ? ປີກວ່າ. ປີກວ່າ. ແມ່ນ. ແລະອອກ. ແມ່ນ ຄືຮ້ານເພິ່ນປິດໂຕລົງ ບ່າວຍອດກໍເລີຍບໍ່ໄດ້ຍ້າຍໄປສາຂາອື່ນ ກໍເລີຍກັບບ້ານກໍມີ. ຄືວ່າຮ້ານເພິ່ນຕິດໂຄວິດບໍ່ ຫຼືຈັ່ງໃດ? ຍັງບໍ່ທັນ ຍັງບໍ່ທັນມີໂຄວິດເນາະ. ແມ່ນ ແຕ່ວ່າເພິ່ນປິດໂຕໄປສາຂາອື່ນ. ແມ່ນໆ ກໍເລີຍບໍ່ໄດ້ໄປ. ບ່າວຍອດບໍ່ໄດ້ຕາມເພິ່ນໄປ. ແມ່ນ ໆ. ແລ້ວບ່າວຍອດເມືອບ້ານ. ເມືອບ້ານ. ເມືອບ້ານຢູ່ອີກຈັກເດືອນຈັກປີ ຍັງໄດ້ກັບລົງມາອີກ? ບ່າວຍອດນະມາເລື້ອຍໆອະ ບ່າວຍອດ ແຕ່ວ່າແຜນນະ ຄືມາດ້ວຍກັນນະ ຄັ້ງແລກແລ້ວກໍແຜນບໍ່ໄດ້ມາ ບ່າວຍອດຄືມາທຳເລື້ອຍໆ ຢູ່ໃນປະເທດໄທ ບ່າວຍອດບໍ່ໄດ້ກັບເລີຍນະ ກັບໄປກັບມາ ບ່າວຍອດກັບໄປກັບມາ. ສະແດງວ່າບ່າວຍອດນີ້ສູ້ຜູ້ດຽວຢູ່ນີ້. ແມ່ນ. ມາຄັ້ງທີສອງ ເຮັດງານຢູ່ໃສ ມາຄັ້ງທີສອງນີ້? ເຮັດງານຢູ່ສະກົນນະຄອນ. ຢູ່ອີສານ. ແມ່ນ. ເຮັດງານຫຍັງ? ເຮັດງານກໍ່ສ້າງ. ກໍ່ສ້າງ. ເອີ ແບບວ່າເຮັດກ່ຽວກັບສ້າງວັດສ້າງວາກໍເຮັດໝົດແຫຼະ. ໂອ້. ເອີ ເຮັດເສົາຢ່າງດຽວເດ້ ຕໍມໍຢ່າງດຽວ. ເຮັດຕໍມໍຢ່າງດຽວ ບໍ່ໄດ້ສາບໄດ້ໂບກ ຕໍມໍຢ່າງດຽວ. ເງິນເດືອນເທົ່າໃດຕອນນັ້ນ? ວັນໜຶ່ງ 350. 350 ກິນຢູ່ກັບເຖົ້າແກ່ບໍ່? ກະກິນຢູ່ນຳກັນເລີຍ ແຕ່ວ່າຫັກກະລວມໆກັນອອກມາວ່າ ສົມມຸດວ່າເດືອນນີ້ 10,000 20,000 ກະແບ່ງກັນເລີຍ. ແບ່ງກັນເລີຍ ຫານກັນອອກເລີຍ. ຫານກັນ ສົມມຸດມີສີ່ຄົນຫ້າຄົນຫານກັນ. ເຖົ້າແກ່ກະຫານນະ ລູກນ້ອງກະຫານ. ຫານດ້ວຍກັນນະ. ໃນວັນລະ 350 ນັ້ນນະ. ຢູ່ຫັ້ນອີກຈັກປີ? ກະປະມານ 2 ປີ 3 ປີ. ປ້າ ຢູ່ດົນນະຢູ່ຫັ້ນນະ. ກັບ ເພາະວ່າບ່າວຍອດມັນເປັນແບບນີ້ ຄືທ່ຽວໄປທ່ຽວມາ ມັນບໍ່ໄດ້ຢູ່ຕະຫຼອດ ເພາະວ່າມັນໃກ້ກັບບ້ານບ່າວຍອດເດ້. ໂອ້ ທ່ຽວໄປທ່ຽວມາ ຂ້າມໄປຂ້າມມາ. ແມ່ນ ບາງເທື່ອກະເດືອນກວ່າ ບາງເທື່ອກະເດືອນໜຶ່ງແບບນີ້ ເພາະວ່າບ້ານເຖົ້າແກ່ກະ ເພິ່ນກະຢູ່ຕິດກັບບ້ານບ່າວຍອດເລີຍ ຄືຝັ່ງຕົງຂ້າມກັນເລີຍນະ. ເອີ ກໍຄືແບບວ່າເພິ່ນຢາກກັບມາບ້ານມາທ່ຽວ ຫຼືວ່າມີງານເທດສະການຫຍັງກະມາກ່ອນແບບນີ້ນະ. ຄືຮູ້ຈັກກັນມາກ່ອນນີ້ແຫຼະວ່າຊັ້ນຊະ. ຄືຕອນນັ້ນນັ້ນ ເມຍຍັງບໍ່ໄດ້ມານຳເມຍເນາະ? ບໍ່ໄດ້ມາ ຫຼັງຈາກທີ່ກັບ ຢູ່ບາງໃຫຍ່ເນາະ. ຢູ່ບາງໃຫຍ່ກະ ເພາະວ່າຝຶກງານຢູ່ບາງໃຫຍ່ກ່ອນນະ ຊິກັບມາບາງໃຫຍ່ກ່ອນ ຊິເວົ້າເລື່ອງບາງໃຫຍ່ກ່ອນ. ກັບມາຈາກບາງໃຫຍ່ແລ້ວກະໄປທຳງານຢູ່ໄອ້ຫຍັງເກາະ ສີນະຄະລິນ ໄອ້ນັ້ນນະ ໄອ້ຢູ່ຫ້າງນະ ເຂົາຮ້ອງຫຍັງເກາະ ຢູ່ແຖວສີນະຄະລິນ. ເອີ ໄອ້ຢູ່ຫ້າງນະ ຫ້າງ ຈັກແລ້ວ ສີຄອນ ສີນະຄະລິນ. ເອີ ສີຄອນ ສີຄອນ ເອີ ແມ່ນແຫຼະ ເອີ ສີຄອນ. ເຮັດຢູ່ຫັ້ນ. ແມ່ນ ເຮັດຢູ່ຫັ້ນ. ຈັກມື້ຈັກເດືອນ? ຫາກະເຮັດປີກວ່າຢູ່ຫັ້ນນະ. ກໍຄືຢູ່ນີ້ມາຝຶກງານຢູ່ໄອ້ບາງໃຫຍ່ນີ້ນະ. ມາຝຶກງານຢູ່ບາງໃຫຍ່ ແລ້ວໄປເຮັດຢູ່ສີຄອນນະຄະລິນ. ແມ່ນໆໆໆ. ໂອ້ ຫຼັງຈາກອອກຈາກສີຄອນແລ້ວພາກັນເມືອ. ແມ່ນໆໆ ເມືອ. ແລ້ວບ່າວຍອດມາເຮັດງານຢູ່ສະກົນນະຄອນຕໍ່. ແມ່ນ. 2 ປີ 3 ປີ. ແມ່ນໆ. ທ່ຽວໄປທ່ຽວມາ. ທ່ຽວໄປທ່ຽວມາ. ຕອນນັ້ນມີລູກຍັງ? ກໍຄືນີ້ຊິກັບຍ້ອນກັບໄປອີກແລ້ວນີ້ ຄືຕອນນີ້ກໍຄືບ່າວຍອດແຕ່ງງານກັບເມຍເນາະ. ຫຼັງຈາກທີ່ແຕ່ງງານກັບເມຍປະມານ 4 ປີ ຍັງບໍ່ທັນໄດ້ມີລູກນະ. ແຕ່ງງານດ້ວຍກັນ 4 ປີ ກໍມາທຳງານໃນໄທນີ້ແຫຼະ. ມາທຳງານໃນໄທກໍ ບາດນີ້ໝູ່ມີ ບາດນີ້ຫັ້ນນະ. ໝູ່ມີລູກ. ແມ່ນ. ຕົວເອງລະຍັງມີ. ເພາະວ່າເຮົາແຕ່ງງານດົນແລ້ວເດ້ ໝູ່ແຕ່ງງານດ້ວຍກັນເຂົາມີສາມຄົນແຫຼະ. ບ່າວຍອດຍັງບໍ່ມີ ບ່າວຍອດກໍເລີຍກັບໄປປ້ຳລູກເດ້ບາດນີ້ຢູ່ ປ້ຳລູກ. ແມ່ນ. ຄັນບໍ່ມີໝູ່ຊິເວົ້າວ່າຕົວເອງເປັນຕຸດ. ຊິແມ່ນເບິດແຫຼະ ຄືນີ້ແຫຼະ ຄືອ້າຍນີ້ແຫຼະ. ກໍແປວ່າ ແບບວ່າອາຍຸເຮົາຫັ້ນນະ ອາຍຸມັນກໍຫຼາຍຂຶ້ນ ມັນຫຼາຍປີຫັ້ນນະ ວ່າຊັ້ນຊະ. ກໍເລີຍຢາກມີລູກຢູ່. ກໍເລີຍກັບໄປ ເມຍກໍລ້ຽງລູກຢູ່ພຸ້ນ. ລ້ຽງຢູ່ບ້ານ. ແມ່ນ. ບ່າວຍອດໄປເຮັດງານສະກົນນະຄອນ. ແມ່ນໆ. ຫຼັງຈາກອອກຈາກສະກົນນະຄອນແລ້ວໄປໃສຕໍ່ບາດນີ້? ໂຄວິດເດ້ຊະ. ໂຄວິດແລ້ວຢູ່ບ້ານ. 2 ປີຢູ່ບ້ານນະ ໂຄວິດ. ຢູ່ບ້ານ 2 ປີ ເຮັດຫຍັງຢູ່ບ້ານ? ຢູ່ບ້ານນະ ບ່າວຍອດກໍທຳມາຫາກິນແບບບ້ານເຮົາຫັ້ນແຫຼະ. ຫາແຍ່ໄຂ່ມົດແດງ ຫາໜໍ່ໄມ້ຂາຍບໍ່ ຫຼືຈັ່ງໃດ? ແມ່ນ ເຮັດທຸກຢ່າງ ກະ ໂອ້ ເຜົາຖ່ານແດ່ ໄອ້ ເລື່ອຍໄມ້ຟືນຂາຍແດ່. ເລື່ອຍໄມ້ຟືນ? ແມ່ນ. ໄມ້ຟືນຕ້ອງເລື່ອຍຂາຍ? ແມ່ນ. ຕັດບໍ່ ຫຼືເລື່ອຍ? ຕັດນັ້ນແຫຼະເນາະ. ຕັດໄມ້ຟືນຂາຍ. ແບບວ່າໄມ້ທີ່ເຂົາໄປບັງ ເພາະວ່າບ້ານບ່າວຍອດກະຈະມີໄອ້ ແບບວ່າເຕົາເຜົາປູນຫັ້ນນະ. ປູນ ແບບວ່າເຜົາຫີນໃຫ້ເປັນປູນຫັ້ນນະ. ແລ້ວກະຈະຕັດໄມ້ຕັດຫຍັງໄປຂາຍເພິ່ນເດ້. ຕັດໄມ້ໄປຂາຍໃຫ້ນາຍທຶນ. ແມ່ນ ກໍຄືຄົນລາວນີ້ແຫຼະ. ລົດໜຶ່ງເປັນລົດເບາະ? ແມ່ນ ເປັນລົດ ລົດລະແສນ. ລົດອີແຕັກໆ ຫະ? ແມ່ນ. ລົດລະແສນກີບ ພີ່ນ້ອງ. ແມ່ນ. ຄືລົດລະແສນກີບຫະ? ຕອນນັ້ນກໍມັນບໍ່ໄດ້ເຟີ້ຂະໜາດນີ້ນະ. ຄືເອົາໄມ້ໜຶ່ງລົດອີແຕັກເນາະ ເຕັມລົດອີແຕັກໄປແລກເອົາເງິນ 100,000 ກີບ. ເພາະວ່າມັນບໍ່ມີແນວເຮັດແນວຫາເດ້. ແມ່ນໆໆ. ມັນບໍ່ມີແນວເຮັດແນວຫາເດ້. ຖ້າວ່າຄືທຳງານຢູ່ປະເທດໄທວັນລະ 300 400 ແບບນີ້ກະບໍ່ໄປຕັດແລ້ວຟືນແບບນັ້ນແມ່ນບໍ່? ແມ່ນ. ມັນບໍ່ມີແນວເຮັດແນວຫາເນາະ. ຖາມວ່າຢູ່ບ້ານນະ 2 ປີໂຄວິດນະ. ແມ່ນໆ. ມີເງິນເກັບຢູ່ບໍ່? ກະບ່າວຍອດເຮັດຫຼາຍຢ່າງນະ ບ່າວຍອດເຮັດທຸກຢ່າງ ກະຖືວ່າມີຢູ່ຕອນນັ້ນນະ. ຖາມວ່າມີບໍ່ ກະມີບາງເລັກນ້ອຍເນາະ. ມີຢູ່ວ່າຊັ້ນຊະ. ຖາມວ່າຄືໄທ ຄືມາຢູ່ໄທ ກະບໍ່ຄືເດ້. ກະບໍ່ຄື ແຕ່ວ່າກະໄດ້ຢູ່ ເພາະວ່າເຮົາບໍ່ຂີ້ກຽດອະ ຢູ່ໃສກະໄຄແດ່ວ່າຊັ້ນຊະ. ແຕ່ຖາມວ່າປຽບທຽບຄືມາຢູ່ໄທກະບໍ່ຄືເດ້. ມັນກະຢູ່ໄທກະໄດ້ຫຼາຍກວ່າ. ສົມມຸດວ່າຢູ່ໄທປີໜຶ່ງເຮົາຈະເກັບໄດ້ປະມານ 100,000 ເອົາ ສອງຄົນເນາະ. ສົມມຸດວ່າຄົນລະ 40,000 50,000 ເອົາ ຄືເຮົາສອງຄົນຜົວເມຍກະ 100,000 ສົມມຸດວ່າເນາະ. ແຕ່ຫາກເຮົາຢູ່ບ້ານເນາະ ເຕັມທີ່ເຮົາກະໄດ້ 20,000 30,000 ຈັ່ງຊີ້ນະ. ແຕ່ວ່າຕ້ອງເຮັດໄດ໋ ນອນຢູ່ຊື່ກະບໍ່ໄດ້ເດ້ ຢູ່ບ້ານຫັ້ນນະ. 2 ປີເນາະ ຢູ່ບ້ານ. ແມ່ນໆ. ຫຼັງຈາກຢູ່ບ້ານຊ່ວງໂຄວິດ 2 ປີ ແລ້ວກັບມາທຳງານຢູ່ໃສຕໍ່ອີກບາດນີ້? ລະຍອງ. ລະຍອງ. ແມ່ນ. ງານຫຍັງ? ງານລ້ຽງໄກ່. ຄືລ່າສຸດເລີຍນີ້. ລ່າສຸດຄືມາລ້ຽງໄກ່ເລີຍ? ແມ່ນ ລ່າສຸດເລີຍມາລ້ຽງໄກ່. ອໍ ຈັກປີລ້ຽງໄກ່? ລ້ຽງໄກ່ກະ 2 ປີ. 2 ປີ. ແມ່ນ. ອໍ ບ່າວຍອດລ້ຽງຈັກລຸ້ນນະ? 12 ລຸ້ນນະ ບ່າວຍອດລ້ຽງ. 12 ລຸ້ນ. ແມ່ນ. 2 ປີ. ໂອ້ໂຫ ໄດ້ຫຍັງແດ່ ມາທຳງານໃນປະເທດໄທ ໄດ້ອີ່ຫຍັງແດ່? ກະໄດ້ໜຶ່ງ ເຂົາວ່າໄດ້ເງິນກະໄດ້ຢູ່ ແລ້ວກະໄດ້ຄວາມຮູ້ຫັ້ນແຫຼະ. ເພາະວ່າຄືບ່າວຍອດຢູ່ນະ ກະຈະມີງານແບບຢູ່ໃນສວນ ຢູ່ໃນບ້ານສວນເລີຍ. ຍັງໄກກະຈະໄດ້ຄວາມຮູ້ແຫຼະ. ຖາມວ່າໄດ້ຫຍັງແດ່ ຄືບ່າວຍອດຍັງບໍ່ໄດ້ເຮັດອະ ຄັນວ່າໄດ້ເງິນກະໄດ້ຢູ່ເນາະ. ແລ້ວກະຈະໄດ້ປົດໜີ້ ຄັນເວົ້າແລ້ວກະໄດ້. ໄດ້ໃຊ້ໜີ້ ວ່າງ່າຍຊະ. ແມ່ນ ໄດ້ໃຊ້ໜີ້ ໄດ້ໃຊ້ໜີ້. ອໍ 50,000 ນະ ບ່າວຍອດໃຊ້ໜີ້ 50,000. ໃຊ້ໜີ້ 50,000 ຈົບຮຽບຮ້ອຍ. ແມ່ນ ຄືບ່າວຍອດຈະເລົ່າຄວາມເສົ້າອີກນະນີ້. ເລົ່າມາ ເລົ່າມາ. ແມ່ນບໍ່? ຄືເຫດການທີ່ບ່າວຍອດ ບໍ່ຮູ້ວ່າຫຼາຍຄົນອັນນັ້ນບໍ່ ໄດ້ບໍ່ເນາະ. ຄືບ່າວຍອດນະ ພາຍຸມາເນາະ ບ້ານບ່າວຍອດ ປີປະມານ 3 ປີເນາະ 2-3 ປີທີ່ແລ້ວນະ. ພາຍຸເຂົ້າພັດເຮືອນບ່າວຍອດໄປໝົດຫຼັງເລີຍອະ. ພັດຫຼັງຄາ. ແມ່ນ. ພັດຫຼັງຄາໄປເລີຍ ຍົກຫຼັງຄາໄປເລີຍ. ແມ່ນ ເອົາໄປໝົດຫຼັງເລີຍ. ພໍທີນີ້ບ່າວຍອດກໍເປັນໜີ້ໃນຕົງນັ້ນ ແລະບ່າວຍອດຍັງສົງໄສຢູ່ວ່າ ບ່າວຍອດບໍ່ໄດ້ເງິນຈັກບາດ. ບໍ່ມີແບບວ່າ ບໍ່ມີພາກສ່ວນໃດທີ່ມາເຂົ້າມາດູແລ. ແມ່ນ ໝູ່ກະ ຫຼັງຈາກທີ່ມື້ເຮືອນບ່າວຍອດປືດຫັ້ນນະ ພັງເສຍຫາຍນະ ຫຼັງຄາໄປວ່າງ່າຍ. ແມ່ນ ບ່າວຍອດກະຈົດລາຍລະອຽດນະວ່າ ແຈ້ງ. ແມ່ນ ແຈ້ງຜູ້ໃຫຍ່ບ້ານ ໃຫ້ຜູ້ໃຫຍ່ບ້ານຂຽນໄປ ແຕ່ບໍ່ຮູ້ວ່າຂຽນຫຼືບໍ່ ຫຼືວ່າບໍ່ຮູ້ວ່າໄປແນວໃດ ເພາະວ່າ ພື້ນທີ່ອື່ນນະມັນໄດ້ ແຕ່ເຮືອນບ່າວຍອດອະບໍ່ໄດ້. ອັນນີ້ບ່າວຍອດເຈີກັບໂຕນະ ບ່າວຍອດບໍ່ໄດ້ຕົວະ. ຖ້າວ່າຜູ້ໃດຢາກເບິ່ງຫຼັກຖານ ບ່າວຍອດມີຄລິບຢູ່ແລ້ວເນາະ ຄລິບທີ່ບ່າວຍອດລົງໃນຢູທູບບ່າວຍອດຢູ່ແລ້ວນະ. ຄລິບນະ ບ່າວຍອດລົງໃນຢູທູບບ່າວຍອດຢູ່ແລ້ວ ເຮືອນບ່າວຍອດນະ ຖືວ່າບ່າວຍອດກະເຮັດໃໝ່ນະ ເຮັດຫຼັງຄາໃໝ່. ແມ່ນ ຖືວ່າບ່າວຍອດຮື້ອອກເບິດ ບ່າວຍອດເຮັດໃໝ່ເບິດ. ກະ ຖືວ່າພາຍຸພັດຫຼັງຄາເຮືອນໄປໃນຄັ້ງນີ້ນີ້ ຫຼາບບໍ່ ເຂັດບໍ່ ຫຼືວ່າເສຍໃຈບໍ່? ເສຍໃຈເນາະ ແຕ່ຖາມວ່າຫຼາບເຂັດ ມັນບໍ່ໄດ້ເດ້. ເຮືອນນະ ເຮົາຍັງເຮັດຄືເກົ່າອະ. ເສຍໃຈບໍ່? ກໍເສຍໃຈນະເນາະ. ແລ້ວບ່າວຍອດມີວິທີແນວໃດຕ້ອງປ້ອງກັນແຕ່ນີ້ ແບບວ່າ ເພາະພາຍຸໃນໂລກປັດຈຸບັນນີ້ ນັບມື້ນັບແຮງຂຶ້ນທຸກປີທຸກປີເດ້. ບ່າວຍອດມີວິທີປ້ອງກັນແບບໃດ? ມີວິທີປ້ອງກັນ ເຮົາກະເຮັດໃຫ້ມັນດີຂຶ້ນນັ້ນແຫຼະ ໃນຄວາມມຸມມອງເຮົາອະ. ແລະກະໜຶ່ງກະຕ້ອງທຳໃຈຫັ້ນແຫຼະ. ອັນນັ້ນເຂົາເຮັດ ເຂົາກໍເຮັດດີຄືກັນ ເຂົາກໍເຮັດດີຄືກັນ. ເຮົາກໍວ່າດີກວ່າຫັ້ນອີກອະ ຈັກໜ້ອຍອີກ ກໍດີກວ່າຫັ້ນຈັກໜ້ອຍ. ສຳລັບບ່າວຕົ້ນແນະນຳໃຫ້ເນາະ ຄືບ່າວຕົ້ນໄປເຮືອນບ່າວຍອດນີ້ ຕົ້ນໄມ້ບໍ່ມີເຮືອນບ່າວຍອດນະ. ບ່າວຕົ້ນໃຫ້ປູກຕົ້ນໄມ້ນະ ປູກຕົ້ນໄມ້ ປູກແລ້ວມັນສູງແລ້ວຕອນເນາະ ຕອນພໍມັນວິດຫຼັງຄາເຮືອນນະ ຕອນບໍ່ໃຫ້ມັນສູງເກີນໄປ ບໍ່ໃຫ້ມັນອັນຕະລາຍເກີນໄປ. ພໍລົມມັນພັດມາແຫຼະ ຄືຕົ້ນໄມ້ເປັນກຳແພງ ກຳແພງແບບວ່າບໍ່ໃຫ້ລົມນະກະແທກຫຼັງຄາເຮືອນເຮົາແຮງເກີນໄປ. ຖ້າວ່າເຮືອນເຮົາຢູ່ໃນຖຽງນາ ເປັນຫຍັງຖຽງນາຄືມັກລົມຄືອຸ້ມໄປ ເພາະວ່າມັນບໍ່ມີຕົ້ນໄມ້ ບໍ່ມີເກາະກຳບັງ. ຄືປອດຄືຕັບເຮົາຄືກັນ ເອົ້າ ເປັນຫຍັງເຮົາເກີດອຸບັດຕິເຫດ ເປັນຫຍັງແຜເຮົາຄືຖະຫຼອກກ່ອນຕັບກ່ອນປອດ ເພາະວ່າແຜຜິວໜັງເຮົາມີ ມັນເກາະກຳບັງຕັບປອດເຮົາ. ນັ້ນແຫຼະຄືກັນ ນັ້ນແຫຼະຄືສິ່ງທີ່ບ່າວຕົ້ນແບບວ່າຢາກໃຫ້ແນະນຳບ່າວຍອດວ່າປູກຕົ້ນໝາກມ່ວງ. ບ່າວຕົ້ນກໍຊິປູກນີ້ ບ່າວຕົ້ນ ປີໜ້າບ່າວຕົ້ນປູກເລີຍ ເຮືອນບ່າວຕົ້ນນີ້ ປູກອ້ອມເລີຍ. ເຮົາແບບວ່າເຢັນນະ ຄືບ້ານເຮົານີ້ແບບ ຕົ້ນໄມ້ໜ້ອຍໜຶ່ງກໍຄືຕັດ ຕັດມັນຮົກມັນຫຍັງ ເພາະວ່າໃດ ບັດລົມມາພັດຢ້ານເດ້ ບາດນີ້ບັດລົມບັດຝົນມາພັດ ແມ່ນຢູ່ ຕົ້ນໄມ້ສູງຫຼາຍກໍຢ້ານ ແຕ່ວ່າເຮົາຕອນມັນເນາະ ຕອນໃຫ້ມັນເປັນພຸ່ມນະ ບໍ່ໃຫ້ມັນເກີດອັນຕະລາຍຫັ້ນນະ. ແບບວ່າເອົາຕ່ຳໆ ວ່າ ແມ່ນ ຊັ້ນຊະ ເອົາຕ່ຳໆ ເອົາພໍດີພຽງຫຼັງຄາເຮືອນເຮົາຫັ້ນນະ ວ່າງ່າຍຊະ ເອົາບໍ່ໃຫ້ມັນຫັກ ມັນຫັກລົງມາກໍບໍ່ໃຫ້ມັນແຮງເກີນໄປຫັ້ນນະ. ຄືທີ່ປະເທດໄທເຫັນບໍ່ ຕາມສາຍໄຟເຈົ້າເຫັນບໍ່ ສູງໜ້ອຍໜຶ່ງກໍມີໜ່ວຍງານມາຕັດ ມາແຕ່ງກິ່ງແຕ່ງຫຍັງ ມັນກໍບໍ່ມີສູງໃດ ມີແຕ່ເປັນພຸ່ມເປັນພຸ່ມອະ ເປັນຮົ່ມ ແລ້ວກໍເຮັດໃຫ້ບັນຍາກາດດີອີກ. ເອົ້າ ຫຼັງຈາກມາຢູ່ລະຍອງນະ 2 ປີເນາະ ກັບມາຢູ່ລະຍອງອີກເນາະ. ແມ່ນໆ ໄດ້ເປັນຊິ້ນເປັນອັນຄືປົດໜີ້. ແມ່ນ ປົດໜີ້. ອໍ ໄດ້ເປັນຊິ້ນເປັນອັນກໍປົດໜີ້ ປົດໜີ້ ຫັ້ນນະ ຊັ້ນຊະ. ແບບວ່າເງິນເກັບເງິນຫຍັງມີບໍ່? ທອງແທ່ງມີບໍ່? ບໍ່ມີທອງ ກໍເວົ້າອັນນັ້ນນະ ບໍ່ມີທອງ. ແຕ່ວ່າມີເງິນເກັບບາງສ່ວນ ມືກໍມີບາງເລັກນ້ອຍວ່າຊັ້ນຊະ. ເພາະນ້ອຍອີ່ຫຼີນີ້ລະ ຂະໜາດແລ້ວກໍໄດ້ ກໍປົດໜີ້ຫັ້ນແຫຼະ ບ່າວຍອດມາຢູ່ 2 ປີນະ ເພາະວ່າໜຶ່ງຄືເຮົາມາເຮົາບໍ່ໄດ້ຢູ່ລ້າເດ້. ເຮົາມາກໍຕ້ອງທຳບັດທຳເບີຫັ້ນນະ. ແມ່ນລະວະ? ຄືບ່າວຍອດທຳບັດກໍ 40,000 ນະ ບ່າວຍອດທຳບັດ. ບ່າວຍອດທຳບັດສອງຄົນນະ ສອງກັບເມຍ 40,000. ແມ່ນ 40,000 ແລ້ວກໍລ້ຽງລູກລ້ຽງເຕົ້າອີກ. ແມ່ນ ລ້ຽງລູກລ້ຽງເຕົ້າອີກ ຄ່າແບບວ່າຂະໜົມໄປໂຮງຮຽນອີກເດ້. ມັນກໍຫຼາຍຢ່າງເນາະ ແຕ່ ຄິດວ່າຍັງຊິຫາເງິນຢູ່ໃນປະເທດໄທອີກຈັກປີ ຄິດວ່າ? ຂັ້ນຕ່ຳໆເລີຍນະ ສັກ 10 ອະ ຂັ້ນຕ່ຳໆອະ. 10 ປີ. ແມ່ນ. ອໍ ຂັ້ນຕ່ຳໆເລີຍອະ ສັກອາຍຸປະມານບ່າວຕົ້ນນະ ບ່າວຍອດຈະ 40. ແມ່ນ 40 ກວ່າໆ ບ່າວຍອດຈະ 40 ກັບບ່າວຕົ້ນກໍຊິປະມານຢູ່ 52 ເນາະ. ກະບ່າວຍອດຈະໃຫ້ເກັບເງິນໄດ້ເຕັມຄວາມສາມາດເຮົາ ກໍຄືຢາກໃຊ້ແບບວ່າຊີວິດແບບວ່າພໍພຽງຢູ່ບ້ານເຮົາ ແລ້ວກະຂາຍເຄື່ອງຂາຍຂອງຫັ້ນນະ ຄືເຮົາມາເຫັນໃນປະເທດ ຄັນບ່າວຍອດອາຍຸ 40 ບ່າວຕົ້ນກໍຊິປະມານ 52 ເນາະທຸກຄົນ 52 ເນາະ. 52 ປີກໍຖືວ່າ ໂອ້ ຍັງບໍ່ແກ່ທຸກຄົນ ຍັງບໍ່ແກ່ 52 ຍັງເຮັດວຽກເຮັດງານໄດ້ຢູ່. ບ່າວຕົ້ນນີ້ຊິຢູ່ຈັກປີ? 55 ນີ້ເຂົາໃຫ້ຢຸດໄດ໋. 55 ຕອນນີ້ບ່າວຕົ້ນກໍເກືອບໆ 42 ແລ້ວນະທຸກຄົນ ເດືອນພຶດສະພານີ້ກໍ 42. 55 ນີ້ກໍ ຄືວ່າລູກບ່າວຕົ້ນກໍຕ້ອງ 12 ຂວບເນາະ 12 ຂວບກໍໜ້າຊິປະມານຢູ່ ມ.2 ເນາະ ມ.1 ມ.2. ບ່າວຕົ້ນຊິໃຫ້ລູກຮຽນ ບ່າວຕົ້ນຊິໃຫ້ລູກບ່າວຕົ້ນຮຽນຢູ່ນີ້ ຮຽນຈົນຮອດ ມ.ໃດບາດ? ມະຫາໄລໂລດແຫຼະ. ຊິຜັກດັນໃຫ້ລູກຮຽນມະຫາໄລພຸ້ນແຫຼະ ເພາະວ່າບ່າວຕົ້ນນີ້ເມືອແລ້ວກະ ບ່າວຕົ້ນກະຊິມາຫາລູກເນາະ ໄປມາ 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 ເຮັດງານບໍ່ໄດ້ກະຢ່າມັນ ເຮົາຫາເງິນຢູ່ບ້ານເຮົາກະສົ່ງມາໃຫ້ລູກເຮົາ ມາເບິ່ງລູກເຮົາ. ໃຫ້ລູກແບບວ່າໃຊ້ຊີວິດຢູ່ພີ້ ໃຫ້ລູກຮຽນໜັງສືຢູ່ພີ້. ເພາະວ່າຖ້າເຮົາເອົາລູກເຮົາເມືອບ້ານເຮົາກະ ຄືສັງຄົມບ້ານເຮົາກະເຫັນຢູ່ເນາະ ນ້ອຍໆກໍຍົກເຫຼົ້າຍົກເບຍເຕັ້ນແລ້ວ ບ່າວຕົ້ນບໍ່ຢາກໃຫ້ລູກເປັນແບບນັ້ນ. ບ່າວຕົ້ນກໍຢາກໃຫ້ແບບວ່າ ໃຫ້ລູກຮຽນຢູ່ນີ້ ໃຫ້ເຂົາຊຶມຊັບວັດທະນະທຳໄທ ໃຫ້ຮູ້ຈັກລະບຽບວິໄນແບບຄົນໄທນີ້ນະ ເວົ້າງ່າຍຊະ. ເພາະວ່າເຂົາໃຫຍ່ມາປະມານໜຶ່ງແລ້ວເນາະ ເຂົ້າມະຫາໄລແລ້ວ ບ່າວຕົ້ນກໍຢາກໃຫ້ເຂົາທຳງານພາດທາມໄປດ້ວຍ ຮຽນໄປດ້ວຍ. ເພາະວ່າບ່າວຕົ້ນຊິຢູ່ນຳລູກ ກໍບ່າວຕົ້ນກໍຊິອາຍຸຫຼາຍແລ້ວ ບ້ານບ່າວຕົ້ນກໍມີແລ້ວ ບ່າວຕົ້ນກໍຊິເມືອໃຊ້ຊີວິດຢູ່ບ້ານ ກັບໄປກັບມາຫາລູກຈັ່ງຊີ້ນະ. ຄວາມຄິດຂອງບ່າວຕົ້ນຫັ້ນນະ ແຕ່ຕົ້ນຊິຜັກດັນຫັ້ນແຫຼະ ຜັກດັນຈົນອາຍຸເຈົ້າຂອງຮອດ 50 ກວ່າພຸ້ນແຫຼະ ນີ້ໄດ້ເມືອຫັ້ນນະ. ແຕ່ຖາມວ່າຄິດຮອດບໍ່ບ້ານ? ຄິດຮອດ ແຕ່ວ່າສ່ວນໜຶ່ງກໍຄືຄິດເຫັນອະນາຄົດຂອງລູກຫັ້ນແຫຼະ. ຢາກໃຫ້ລູກໄດ້ຮັບການສຶກສາທີ່ດີ ຢາກໃຫ້ລູກໄດ້ຮັບການສັ່ງສອນທີ່ຖືກຫຼັກນະ ບ່າວຕົ້ນ ຄວາມຄິດຂອງບ່າວຕົ້ນນະ. ແຕ່ບໍ່ຮູ້ ຖ້າວ່າ ຍັງບໍ່ຮູ້ອະນາຄົດເນາະທຸກຄົນ ແຕ່ວ່າຄວາມຝັນແບບນັ້ນ ຖ້າວ່າເຈັບປ່ວຍກໍເວົ້າອີກເລື່ອງໜຶ່ງເນາະ ເຈັບປ່ວຍກໍໄດ້. ຖ້າວ່າຍັງຢູ່ດີມີແຮງກໍພີ້ແຫຼະ ຜັກດັນໃຫ້ລູກປະລິນຍາຕີເລີຍແຫຼະ ບ່າວຕົ້ນໄດ໋. ເພາະວ່າຮຽນຢູ່ໃນປະເທດໄທນີ້ ຈົບປະລິນຍາຕີກໍບໍ່ອຶດໄດ້ວຽກເຮັດງານທຳໄດ໋ ບໍ່ອຶດ. ຢ່າງນ້ອຍໆກໍສະຕາດກໍ 15,000 16,000 ແລ້ວ ຈົບປະລິນຍາຕີໄດ໋. ອັນນີ້ກໍເປັນຄວາມຄິດວ່າຊັ້ນ. ແມ່ນໆ ແຕ່ວ່າອະນາຄົດບາງເທື່ອກໍຮ່າງກາຍອະ ເວົ້າຊັ້ນຊະ. ຄືຮ່າງກາຍກໍແມ່ນເນາະທຸກຄົນ ຄືວ່ານ້ອງຂອງບ່າວຕົ້ນນີ້ນະ ບ່າວຕົ້ນມີຫຼານຢູ່ໃນປະເທດໄທນີ້ ທີ່ເປັນຄົນໄທນະ ສາມຄົນເນາະ ຫຼານບ່າວຕົ້ນນີ້ນະ. ຫຼານບ່າວຕົ້ນຕອນນີ້ຮຽນ ປ.2 ປ.3 ແລ້ວກໍ ມ.1 ກໍມີເນາະ. ເພາະສະນັ້ນບ່າວຕົ້ນຊິໃຫ້ເອື້ອຍນ້ອງເຂົານີ້ຮັກກັນເນາະ ຊິໃຫ້ເຂົາເບິ່ງແຍງກັນ. ສົມມຸດວ່າຫຼານບ່າວຕົ້ນໃຫຍ່ແລ້ວ ບ່າວຕົ້ນກໍຊິຝາກຫຼານນະເບິ່ງລູກບ່າວຕົ້ນຕໍ່ ເບິ່ງແຍງກັນໄປຕໍ່ຫັ້ນນະ. ຄືວ່ານ້ອງສາວຂອງບ່າວຕົ້ນກໍມີແຟນເປັນຄົນໄທ ເຂົາກໍຢູ່ພີ້ຢູ່ແລ້ວຫັ້ນນະ. ບ່າວຕົ້ນກໍຢາກຝາກເຂົາຕໍ່ໄປ ຖ້າວ່າເຮົາຢາກເມືອຢູ່ບ້ານ ວ່າງ່າຍຊະ. ຢາກໃຫ້ໄດ້ຮຽນຢູ່ພີ້ ຢາກໃຫ້ສຶກສາຢູ່ນີ້ເນາະ ເພາະວ່າມັນຊິແຕກຕ່າງກັບບ້ານເຮົາຫຼາຍເນາະ. ຫຼາຍໆຄົນກະຄືວ່າຮຽນຈົບ ມ.7 ກະມາສຶກສາຢູ່ໃນປະເທດໄທກະຫຼາຍຄົນ ມາເຂົ້າມະຫາໄລຢູ່ປະເທດໄທກະຫຼາຍຄົນ. ທຸກວັນນີ້ແບບວ່າຄົນລາວນິຍົມຮຽນໄທນີ້ຫຼາຍເດ້. ຫຼາຍ ເພາະວ່າໄປຮຽນຫວຽດ ຮຽນຈີນມາ ກະສຸດທ້າຍມາກະທຳງານປະເທດໄທຄືເກົ່າ. ບໍ່ຕ້ອງຊິໄປຮຽນຫຍັງຢູ່ຈີນຢູ່ຫວຽດນະ ມາຮຽນປະເທດໄທນີ້ ຈົບປະລິນຍາຕີກໍເອົາເງິນເດືອນ 18,000 16,000 ໂລດ. ໄປຮຽນເຮັດຫຍັງຢູ່ຫວຽດນະ? ຮຽນຢູ່ຫວຽດປະເຂົາຊິມີງານເຮັດ ມັນບໍ່ມີ. ມາຫຼາຍຄົນເລີຍ ມາຢູ່ອັນນີ້ກໍຫຼາຍຄົນເລີຍ. ຮຽນບໍ່ໄດ້ທຳມະດາເດ້ ຮຽນຈົບຫວຽດນາມນະ. ຫຶ? ເງິນໃສ່ເງິນນະ ເງິນຫຼາຍ ເງິນໃສ່ເງິນຫຼາຍເດ້ ໃສ່ເງິນຫຼາຍເດ້. ຈົບມາກໍຄືເຫັນຫຼາຍຄົນແລ້ວຢູ່ບ້ານ ເຫັນເຮັດຫຍັງ. ດຽວນີ້ປະມານ ໜ້າຈະປະມານ 500 ລ້ານພຸ້ນ ໂອ້ ເກືອບລ້ານບາດອະ. ນີ້ມາຮຽນຢູ່ໃນປະເທດໄທນີ້ທຸກຄົນເອີຍ ມາຮຽນໃນປະເທດໄທ ຢ່າງໜ້ອຍໆນະ ຖ້າລາວຈົບຢູ່ໃນປະເທດໄທນີ້ນະ ໄປເປັນສະໝຽນ ຫຼືວ່າເປັນຄົນທີ່ຮັບອໍເດີໃນຮ້ານອາຫານກໍໄດ້ແລ້ວ 15,000 16,000 ຫັ້ນນະ. ເພາະເຈົ້າຂຽນພາສາໄທໄດ້ເດ້ ເຈົ້າສື່ສານພາສາໄທໄດ້ເດ້ ເຈົ້າຢູ່ໜ້າເຄົາເຕີໄດ້ເດ້ ຫຼິ້ນຄອມພິວເຕີໄດ້ເດ້ ມັນກໍຊິໄດ້ປຽບກວ່າຄົນທີ່ບໍ່ໄດ້ຮຽນ ຄືບ່າວຕົ້ນ ບ່າວຕົ້ນບໍ່ໄດ້ຮຽນນີ້. ບ່າວຕົ້ນຍັງໄດ້ໝື່ນກວ່າລະ. ຖ້າຄົນທີ່ຮຽນຈົບມາປະລິນຍາຕີຢູ່ໃນປະເທດໄທເດ້ ກໍແຮ່ງໄດ້ຫຼາຍກວ່າເຮົາອີກ. ໄປສະໝັກງານຢູ່ໃສມັນກໍບໍ່ອຶດງານອະ ຖ້າວ່າເຮົາຮຽນຈົບຢູ່ພີ້ນະ. ໃຜໆກໍຢາກໄດ້ ເຜີໆເຂົາຈອງຕົວເຮົາແຫຼະ ເຮົາຮຽນມະຫາໄລວິຊາຊີບນີ້ເນາະ ເຂົາຈອງເຮົາແຫຼະ ຈົບແລ້ວໄປທຳງານນຳເຂົາ ເຂົາສົ່ງເສີມເຮົາ. ມີເດ້ ຄືຢູ່ໃນປະເທດໄທນີ້ມີອົງກອນໜຶ່ງເນາະ ຄືເຂົາອອກທຶນໃຫ້ຮຽນ ແຕ່ວ່າຈົບມາແລ້ວກະເຮັດງານກັບເຂົາ 3 ປີ. ເຮັດງານກັບເຂົາ 3 ປີ ບໍ່ແມ່ນເຮັດງານໃຊ້ໜີ້ໃດ ເຮັດງານເຂົາກໍເອົາເງິນເດືອນໃຫ້ເຮົາ. ຫຼັງຈາກ 3 ປີແລ້ວ ເຈົ້າຢາກໄປໃສເຈົ້າກໍໄປ. ແຕ່ທຶນນີ້ເຂົາໃຫ້ເຮົາຮຽນ. ຈົບແລ້ວເຈົ້າມາເຮັດງານນຳຂ້ອຍ ເງິນເດືອນເທົ່ານັ້ນເທົ່ານີ້ 3 ປີ. ຫຼັງຈາກຈົບ 3 ປີ ເຈົ້າຢາກໄປໃສເຈົ້າກໍໄປ. ມີໃດ ງ່າຍເນາະ ມີໃດ. ຝາກ FC ຄອມເມັນວ່າ ມີບໍລິສັດຫຍັງເນາະ ບ່າວຕົ້ນບໍ່ຢາກອອກຊື່ເນາະ ບໍລິສັດແບບວ່າສົ່ງເສີມໃຫ້ຮຽນ ຮຽນຈົບແລ້ວ ແລ້ວກະໄປທຳງານກັບບໍລິສັດເຂົາໄດ້ເງິນເດືອນເນາະ 3 ປີ ຫຼື 2 ປີນີ້ແຫຼະ ເຮັດແລ້ວ ໄປທຳງານກັບເຂົາແລ້ວ ຈົບ 2 ປີ 3 ປີແລ້ວ ກໍຢາກໄປທຳງານຢູ່ໃສກໍໄປເນາະ ກໍຝາກ FC ຄອມເມັນແດ່ທຸກຄົນເນາະ. ເອົາ ສຳລັບຄລິບນີ້ກໍພວກເຮົາກໍເວົ້າມາດົນເຕີບແລ້ວເນາະ ຢາກນອນແລ້ວເນາະ ຢາກນອນແລ້ວ ແມ່ນ ຢາກນອນແລ້ວ ຈົນວ່າເວົ້າຈົນວ່າຫຼັງຄາບ້ານບ່າວຍອດຈົນປິວໄປແລ້ວເນາະທຸກຄົນ ຈົນປິວແລ້ວ. ຫຼັງຄາບ້ານບ່າວຍອດຈົນປິວແລ້ວ. ກໍສຳລັບຄລິບນີ້ພວກເຮົາສອງຄົນກໍຊິລາພີ່ລານ້ອງໄປແລ້ວທຸກຄົນ ກໍຂຶ້ນໄປນອນເນາະທຸກຄົນ. ມື້ອື່ນເຊົ້າກໍຕື່ນແຕ່ເຊົ້າ ບ່າວຕົ້ນກໍຕື່ນຕີ 4 ເຄິ່ງ ບ່າວຍອດກໍຕື່ນຕີ 5 ເນາະ. ແມ່ນ ຕີ 5 ກໍສູ້ງານຄືເກົ່າທຸກຄົນເນາະ. ສຳລັບຄລິບນີ້ກໍ ຂອບບຸນຂອບຄຸນປະເທດໄທ ຂອບບຸນຂອບຄຸນ FC ຝັ່ງໄທເນາະ. ຖ້າບໍ່ມີພີ່ນ້ອງ ພວກເຮົາກໍບໍ່ຮູ້ຈັກກັນ ຖ້າບໍ່ມີພີ່ນ້ອງ ບ່າວຕົ້ນກໍບໍ່ໄດ້ມານັ່ງໃນຈຸດໆນີ້ເນາະ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບຜົມ.